ກອງປະຊຸມຕົວແທນພະສົງທົ່ວແຂວງໄຊສົມບູນສະໄໝທີ 1 ໄດ້ຈັດຂຶ້ນໃນວັນທີ 14 ຕຸລາ 2016 ໂດຍການເປັນປະທານຂອງພະອາຈານ ສົມພັນ ອ່ອນດວງພະຈັນ ປະທານອົງການພຸດທະສາສະໜາ ຫຼື ອພສ ແຂວງໄຊສົມບູນ ແລະ ພະອາຈານໃຫຍ່ ມະຫາບຸນມາ ສິນມາພົມ ຮອງປະທານສູນກາງ ອພສ ຝ່າຍຄາລະວາດ ເຂົ້າຮ່ວມເປັນປະທານໂດຍທ່ານ ເລົາປະສົງ ນະວົງໄຊ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຮອງເຈົ້າແຂວງໄຊສົມບູນ, ມີການນຳຂັ້ນເມືອງ, ບັນດາພະແນກການ, ອົງການ, ກົມກອງອ້ອມຂ້າງແຂວງ, ຕົວແທນພະສົງຈາກ ອພສ ສູນກາງ, ນະຄອນຫຼວງ, ແຂວງວຽງຈັນ, ແຂວງຊຽງຂວາງ, ພ້ອມດ້ວຍພະສົງສາມະເນນພາຍໃນແຂວງໄຊສົມບູນ, ອອກຕົນຍາດໂຍມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພະອາຈານ ສົມພັນ ອ່ອນດວງພະຈັນ ໄດ້ຜ່ານຮ່າງລາຍງານການເຄື່ອນໄຫວ ອພສ ແຂວງໄຊສົມບູນໃນໄລຍະທີ່ຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ ແຕ່ປີ 2016 ຮອດປີ 2020 ໃນການເຄື່ອນໄຫວ ອພສ ແຂວງໄຊສົມບູນ. ໂອກາດນີ້ ທ່ານ ເລົາປະສົງ ນະວົງໄຊ ໄດ້ປະກອບຄຳຄິດຄຳເຫັນຕໍ່ກອງປະຊຸມ, ພ້ອມທັງໄດ້ເນັ້ນໜັກໃຫ້ທຸກພາກສ່ວນທີ່ກ່ຽວຂ້ອງ ຈົ່ງເຕົ້າໂຮມຄວາມສາມັກຄີຂອງພະສົງສາມະເນນ, ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາວັດວາອາຮາມ ໃຫ້ມີຄວາມຈົບງາມຕາມລະບຽບກົດໝາຍຂອງພັກລັດທີ່ວາງໄວ້. ຈາກນັ້ນ, ບັນດາຕົວແທນພະສົງຈາກຕ່າງແຂວງທີ່ເຂົ້າຮ່ວມ ແລະ ບັນດາພະແນກການ, ອົງການຂອງແຂວງ ໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນ ເພື່ອວາງທິດທາງການເຄື່ອນໄຫວວຽກງານສາສະໜາໃຫ້ມີຄວາມຮັດກຸມ ແລະ ດີຂຶ້ນກວ່າເກົ່າ. ໃນໂອກາດດັ່ງກ່າວ, ທ່ານ ແດງ ປະທຸມທອງ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງອະນຸວົງ ໄດ້ມີຄຳເຫັນຕໍ່ກອງປະຊຸມ, ຊຶ່ງທ່ານໄດ້ຮຽກຮ້ອງໃຫ້ທຸກພາກສ່ວນ ກໍຄືພະສົງສາມະເນນພາຍໃນແຂວງໄຊສົມບູນ ຈົ່ງສືບຕໍ່ປົກປັກຮັກສາພຸດທະສາສະໜາໃຫ້ມີຄວາມຍືນຍົງ, ປະຕິບັດສິນທຳ ແລະ ກິດຈະວັດຂອງສົງໃຫ້ສະເໝີຕົ້ນສະເໝີປາຍ, ພ້ອມທັງເຜີຍແຜ່ພະທຳຄຳສອນຂອງອົງສົມເດັດສຳມາສຳພຸດທະເຈົ້າ ໃຫ້ປະຊາຊົນບັນດາເຜົ່າໄດ້ຮັບຮູ້ສິນລະທຳ, ຮູ້ບາບບຸນຄຸນໂທດ, ເພື່ອສ້າງຄວາມສີວິໄລທາງດ້ານຈິດໃຈ, ດຳລົງຊີວິດດ້ວຍຄວາມບໍລິສຸດສັດຊື່, ພ້ອມກັນຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ອື່ນໆ ຕໍ່ກຸ່ມຄົນທີ່ຫວັງສວຍໃຊ້ສາສະໜາເປັນສາກບັງໜ້າ ທີ່ກໍ່ໃຫ້ເກີດຄວາມເສື່ອມເສຍຕໍ່ພາບພົດຂອງສາສະໜາໃຫ້ທັນການ ແລະ ຢູ່ຮ່ວມກັນດ້ວຍຄວາມສາມັກຄີຮັກແພງ. ກອງປະຊຸມຄັ້ງນີ້ໄດ້ມີການຜ່ານມາດຖານເງື່ອນໄຂທີ່ຄັດເລືອກເປັນກຳມະການບໍລິຫານງານ ອພສ ແຂວງ, ຂໍ້ຕົກລົງແຕ່ງຕັ້ງປະທານ ແລະ ຮອງປະທານ ອພສ ແຂວງ, ປະຊາມະຕິຮັບຮອງເອົາການສະເໜີແຕ່ງຕັ້ງປະທານ, ຮອງປະທານ ອພສ ແຂວງໄຊສົມບູນ. ໃນໂອກາດອັນເປັນສິລິມຸງຄຸນນີ້, ພະອາຈານໃຫຍ່ ມະຫາບຸນມາ ສິນມາພົມ ໄດ້ໃຫ້ໂອວາດຕໍ່ກອງປະຊຸມ, ຊຶ່ງພະອາຈານໄດ້ຮຽກຮ້ອງໃຫ້ ອພສ ແຂວງ ທີ່ໄດ້ຮັບການເລືອກຕັ້ງໃນຄັ້ງນີ້ ຈົ່ງຕັ້ງໜ້າສືບຕໍ່ເຜີຍແຜ່ສິນທຳແກ່ອອກຕົນຍາດໂຍມບັນດາເຜົ່າໄດ້ຮັບຮູ້ ແລະ ເຂົ້າໃຈຫຼັກທຳຄຳສອນ, ລະບຽບກົດໝາຍບ້ານເມືອງ, ພ້ອມທັງສຶກສາອົບຮົມພະສົງສາມະເນນໃຫ້ຍຶດໝັ້ນໃນພະທຳວິໄນ, ທຳມະນູນປົກຄອງສົງລາວ ແລະ ຮີດຄອງອັນດີງາມທາງພຸດທະສາສະໜາ. ຂ່າວ ແລະ ພາບ ຈິນລະວອນ ວໍລະສົມບູນ.